ສະບາຍດີທຸກຄົນເນາະ, ຮຽນພາສາອັງກິດມື້ນີ້ເຮົາຈະມາຝຶກສຳພາດວຽກເປັນພາສາອັງກິດ, ໂດຍສະເພາະແມ່ນການສຳພາດວຽກເຂົ້າໄປເຮັດໃນໂຮງແຮມເນາະ. ສຳລັບທີ່ໃຜກຳລັງຈະໄປສຳພາດວຽກ ເຮັດວຽກຢູ່ໂຮງແຮມຊີ້ ພາສາອັງກິດນີ້ສຳຄັນເດ້ ສຳລັບການເຮັດວຽກໃນໂຮງແຮມເນາະ. ໂອເຄ ເຮົາມາເລີ່ມສຳພາດວຽກ, ບໍ່ວ່າຈະເປັນອາຊີບໃດ ໜ້າທີ່ໃດກໍຕາມເນາະ, ເຮົາຄວນຈະມີການສ້າງ first impression ເຊັ່ນວ່າການຍິ້ມ, ຍິ້ມແບບເປັນມິດເນາະ ປິ້ງເນາະ, ແລ້ວກະທັກທາຍຜູ້ທີ່ສຳພາດ ຫຼືວ່າ interviewer ຂອງເຮົາຫັ້ນ. ຊຶ່ງເຮົາຈະກ່າວວ່າ Hello, I'm ສາຍຝົນ ຈັນສຸກ. Nice to meet you today. Hello, I'm ສາຍຝົນ ຈັນສຸກ. Nice to meet you today. ປະໂຫຍກນີ້ກໍແປວ່າ ສະບາຍດີ, ຂ້ອຍແມ່ນສາຍຝົນ ຈັນສຸກ, ດີໃຈທີ່ໄດ້ພົບເຈົ້າມື້ນີ້ເນາະ. ສາຍຝົນ ຈັນສຸກ ເປັນຊື່ຂອງເຮົາເອງເນາະ, ຖ້າໃຜຊື່ຈັ່ງໃດກໍຕື່ມຊື່ຕົວເອງໃສ່ໄປ. ແລະ ຈາກນັ້ນ interviewer ກໍຈະມີການຍິງຄຳຖາມມາຫາເຮົາ ໃຫ້ເຮົາຕອບແລ້ວບັດນັ້ນ. ໂອເຄ ເຮົາໄປທີ່ຄຳຖາມທຳອິດກັນເລີຍ. ປະໂຫຍກທຳອິດຄື Tell me a little bit about yourself. Tell me a little bit about yourself. ແປວ່າ ເຈົ້າຊ່ວຍເວົ້າກ່ຽວກັບຕົວເອງໃຫ້ຂ້ອຍຟັງເບິ່ງດູນະ. ເຊິ່ງວ່າມັນຈະມີຄວາມໝາຍຄ້າຍຄືກັບ Can you introduce yourself? Can you introduce yourself? ແປວ່າ ຊ່ວຍແນະນຳຕົວເຈົ້າໃຫ້ຂ້ອຍຟັງໄດ້ບໍ່ເນາະ. ຖ້າເປັນແບບນີ້ເຮົາຈະຕອບຈັ່ງໃດເນາະ? ເຮົາໄປເບິ່ງຕົວຢ່າງຄຳຕອບກັນເລີຍຈ້ະ. ມາເບິ່ງຕົວຢ່າງຄຳຕອບຂອງ ເຊິ່ງວ່າຄຳຕອບນີ້ຈະເນັ້ນໄປໃນກໍລະນີຂອງນັກສຶກສາທີ່ຫາກໍຈົບໃໝ່ເນາະ, ຍັງບໍ່ມີປະສົບການວ່າຊັ້ນຊະ. ເຊິ່ງວ່າການແນະນຳຕົວເອງ ເຮົາຈະແນະນຳຢູ່ສາມ point ຫຼືວ່າສາມຈຸດ ຄື ການສຶກສາ ແລ້ວກະປະສົບການໃນຕອນທີ່ເຮັດວຽກ ແລ້ວກະບຸກຄະລິກກະພາບເນາະ. ໂດຍ ໂອເຄ ເຊິ່ງເຮົາຈະເວົ້າເປັນພາສາອັງກິດແບບນີ້ເນາະ. I recently graduated from AB College, where I studied hotel management. I have 1 year of experience in part-time waitress job. About my personalities, I am hard worker who work well with everyone. In my free time, I like to listening to music. ໂອເຄ ເຮົາມາລອງແຕກປະໂຫຍກທັງສາມ point ນີ້ວ່າແປແນວໃດເນາະ. I recently graduated from AB College, where I studied hotel management. ແປວ່າ ຂ້ອຍຫາກໍຈົບການສຶກສາຈາກວິທະຍາໄລ AB ເຊິ່ງເປັນບ່ອນທີ່ຂ້ອຍຮຽນບໍລິຫານການໂຮງແຮມ. ຈຸດທີສອງເນາະ I have 1 year of experience in part-time waitress job. Also, I was an intern at Star Hotel for 3 months. ແປວ່າ ຂ້ອຍມີປະສົບການເປັນພະນັກງານເສີບເປັນອາຊີບເສີມ. ນອກຈາກນັ້ນ, ຂ້ອຍເຄີຍໄດ້ຝຶກງານຢູ່ໂຮງແຮມສະຕາເປັນເວລາ 3 ເດືອນ. ສະຕາໂຮເທວກໍຄືຊື່ຂອງໂຮງແຮມທີ່ເຄີຍໄປຝຶກງານຢູ່ເນາະ. Point ທີສາມຄືກ່ຽວກັບບຸກຄະລິກະພາບເນາະ. About my personalities, I am hard worker who work well with everyone. In my free time, I like to listening to music. ແປວ່າ ໃນເລື່ອງບຸກຄະລິກະພາບຂອງຂ້ອຍ, ຂ້ອຍເປັນຄົນດຸໝັ່ນ ເຊິ່ງເຮັດວຽກຮ່ວມກັບທຸກຄົນໄດ້ດີ. ໂອເຄ ບັດນີ້ເຮົາມາເບິ່ງຄຳຖາມໂຕຕໍ່ໄປກັນເລີຍເນາະ. ຄຳຖາມນີ້ຈະຖາມກ່ຽວກັບຄວາມຮູ້ທາງດ້ານການໂຮງແຮມລະ. ຄຳຖາມມີຢູ່ວ່າ Which parts of duties in the hotel are most important? Which parts of duties in the hotel are most important? ເຈົ້າຄິດວ່າໜ້າທີ່ໃດໂຮງແຮມສຳຄັນທີ່ສຸດ? ເຮົາມາເບິ່ງຕົວຢ່າງຄຳຕອບເນາະ. I think housekeeping, because Cleanliness and tidiness will impress the customer at the first sight. ປະໂຫຍກນີ້ແປວ່າ ຄຳຕອບນີ້ເນາະ ແປວ່າ ຂ້ອຍຄິດວ່າໜ້າທີ່ຂອງແມ່ບ້ານ ເພາະວ່າຄວາມສະອາດ ແລະ ຄວາມຮຽບຮ້ອຍສາມາດສ້າງຄວາມປະທັບໃຈໃຫ້ກັບຜູ້ທີ່ເຂົ້າມາພັກໄດ້. ສ່ວນວ່າ cleanliness ແປວ່າຄວາມສະອາດ, ສ່ວນວ່າ tidiness ແປວ່າຄວາມຮຽບຮ້ອຍເນາະ. ແລ້ວເຈົ້າເດຄິດວ່າໜ້າທີ່ໃດສຳຄັນທີ່ສຸດ? ມາທີ່ຄຳຖາມຕໍ່ມາເນາະ. What do you think is the highlight of a hotel that will attract customer? What do you think is the highlight of a hotel that will attract customers? ເຈົ້າຄິດວ່າແມ່ນຫຍັງຄືຈຸດເດັ່ນຂອງໂຮງແຮມທີ່ເຮັດໃຫ້ລູກຄ້າມາໃຊ້ບໍລິການຢ່າງຕໍ່ເນື່ອງ? ມາເບິ່ງຕົວຢ່າງຄຳຕອບເນາະ. Treat your customer as if they are members of your family. Treat your customer as if they are members of your family. ຄວາມໃສ່ໃຈເບິ່ງແຍງລູກຄ້າໃຫ້ຄືກັບຄົນໃນຄອບຄົວ. ແມ່ນເນາະ ຄວາມໃສ່ໃຈລູກຄ້ານີ້ຖືວ່າເປັນສິ່ງສຳຄັນເລີຍ ເຮັດໃຫ້ລູກຄ້າປະທັບໃຈເນາະ ຮອງຈາກຄວາມສະອາດ. ໄປທີ່ຄຳຖາມຕໍ່ໄປ. What is the reason that I should choose you to be one of our staff? What is the reason that I should choose you to be one of our staff? ຕົວນີ້ເປັນຄຳຖາມແນວແບບວ່າ ເຈົ້າມີດີຫຍັງເນາະ. ໂອເຄ ເຊິ່ງວ່າຄຳຖາມນີ້ແປວ່າ ແມ່ນຫຍັງຄືເຫດຜົນທີ່ຂ້ອຍຕ້ອງເລືອກເຈົ້າເຂົ້າມາເປັນພະນັກງານຂອງພວກເຮົາ? ໂອເຄ ເຈົ້າມີດີຫຍັງ? ໂອເຄ ມາເບິ່ງຕົວຢ່າງຂອງຄວາມຄິດຂອງເຮົາເນາະ. I confident that abilities and experience that I have will be beneficial to this hotel. I confident that abilities and experience that I have will be beneficial to this hotel. ຂ້ອຍໝັ້ນໃຈວ່າຄວາມສາມາດ ແລະ ປະສົບການທີ່ຂ້ອຍມີຈະເປັນປະໂຫຍດໃຫ້ກັບໂຮງແຮມນີ້. ໃນທາງແບບໝັ້ນໃຈໃນຄວາມສາມາດຂອງຕົວເອງເນາະ ກໍຕອບແບບນີ້ໄປເລີຍ. ຄຳຖາມຕໍ່ມາ What are your strengths and weakness? What are your strengths and weakness? ຈຸດແຂງ ແລະ ຈຸດອ່ອນຂອງເຈົ້າແມ່ນຫຍັງ? ຈຸດແຂງ ແລະ ຈຸດອ່ອນຂອງເຈົ້າແມ່ນຫຍັງເນາະ? ເຮົາມາເບິ່ງຄຳຕອບຕົວຢ່າງເນາະ ກ່ຽວກັບຈຸດແຂງເນາະ. I think I'm a confident person, so I am not shy to speak to the visitor. ຂ້ອຍຄິດວ່າຂ້ອຍເປັນຄົນທີ່ມີຄວາມໝັ້ນໃຈ, ດັ່ງນັ້ນຂ້ອຍບໍ່ອາຍທີ່ຈະເວົ້າກັບຄົນທີ່ເຂົ້າມາພັກເລີຍຈ້າ. ບັດນີ້ມາເບິ່ງຈຸດອ່ອນເນາະ. About my weakness, my English is not very good, but I have been trying to improve it. ສ່ວນເລື່ອງຈຸດອ່ອນເນາະ, ພາສາອັງກິດຂອງຂ້ອຍບໍ່ຄ່ອຍດີ, ແຕ່ຂ້ອຍກໍກຳລັງພະຍາຍາມພັດທະນາມັນຢູ່. ອັນນີ້ເນາະ, ຂໍ້ນີ້ເຖິງຈະເວົ້າເຖິງຈຸດອ່ອນ, ແຕ່ວ່າໃນຈຸດອ່ອນນັ້ນມັນຈະມີແຝງດ້ວຍຈຸດດີ, ຄືວ່າເຮົາກຳລັງພະຍາຍາມຢູ່, trying, trying ນະ. ແລ້ວກໍເລື່ອງພາສາອັງກິດ ຖືວ່າເຮົາບໍ່ໄດ້ແທ້ ກໍໃຊ້ວ່າ not very, very ຊະ. ຢ່າໃຊ້ແບບວ່າ not good ເພາະວ່າ not good ມັນຄືຈະແຍ່ຫຼາຍຫັ້ນນະ. ໂອເຄ ຈົບເທົ່ານີ້ເນາະ ກ່ຽວກັບຕົວຢ່າງຄຳຖາມທີ່ຖາມໃນການສຳພາດວຽກໃນໂຮງແຮມເນາະ. ສ່ວນວ່າຈະເປັນບາງຄຳຖາມເທົ່ານັ້ນເນາະ. ອັນນີ້ ນີ້ເປັນບາງຄຳຖາມເທົ່ານັ້ນ. ຖ້າໄປສຳພາດຕົວຈິງແທ້ກະມີຫຼາຍກວ່ານີ້. ກະເບິ່ງໄວ້ ສຶກສາໄວ້ເປັນແນວທາງເນາະ ເພື່ອມີຄຳຖາມແບບນີ້ກະຈະໄດ້ຮູ້ຕອບໄປເນາະ. ໂອເຄ good luck everyone. See you next video. ຂໍໃຫ້ທຸກຄົນໂຊກດີ.